ມາສອນເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ພາກັນແລ່ນລຸຍເລີຍນີ້. ອ້າວ ເປັນຫຍັງອີກແລ້ວນີ້? ໂຄມອັນນີ້ ຫຍັງອັນນີ້ນະ? ມັນອັນໂທລະທັດເພເຂົາ. ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະພາກັນມາສອນປາ ສອນອັນລູກຮວກກາງຄືນເລີຍເນາະ ພໍ່ແມ່ພີ່ນ້ອງ. ມາກັບອ້ວນກັບນ້ອງແຫຼເພິ່ນເນາະ ແລ້ວກະທັງນ້ອງທົງ ມາກັນສາມຄົນ ພໍ່ແມ່ພີ່ນ້ອງເອີຍ. ມາສອນລູກຮວກມື້ກິນມື້ອື່ນເຊົ້າ ພໍ່ແມ່ພີ່ນ້ອງ. ພໍດີມື້ອື່ນເຊົ້າກະຈັ່ງບໍ່ໄດ້ໄປຫາຂອງກິນເນາະ. ໂດຍ ໄປ ລຸຍເລີຍ ສອນເລີຍ ສອນເລີຍ. ຢ່າເຍືອງໂຄມມາທາງນີ້ເດີ ດຽວຊິເຫຼື້ອມ. ກ້ອງມັນຢາກມົວໆແດ່ເດີ ພໍ່ແມ່ພີ່ນ້ອງເອີຍ. ກ້ອງຈັກເປັນອີ່ຫຍັງນີ້ ມັນຄືຢາກມົວໆເນາະ. ຈັກເປັນຈັ່ງໃດລະ. ໂອ້ ກ້ອງບໍ່ຄ່ອຍແຈ້ງເລີຍເນາະ ພໍ່ແມ່ພີ່ນ້ອງ. ແຮງແລ້ວເລີຍກ້ອງນ້ອງທົງນີ້ ບໍ່ຄ່ອຍແຈ້ງເລີຍນີ້ນະ. ໂອ້ ແຮງມົວຄັກ. ໂຄດມົວເລີຍນີ້. ໄດ້ຢູ່ບໍ່ກ້ອງນ້ອງທົງນີ້? ມື້ນີ້ພາກັນມາກ້ານ ພໍ່ແມ່ພີ່ນ້ອງ ມາກ້ານມາສອນເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ພາກັນແລ່ນລຸຍເລີຍນີ້. ອ້າວ ເປັນຫຍັງອີກແລ້ວນີ້? ໂຄມອັນນີ້ ຫຍັງອັນນີ້ນະ? ມັນອັນໂທລະທັດເພເຂົາໄດ໋ນີ້ນະ. ໂອ້ ເຈັບ ເຂົາເອົາມາຖິ້ມ. ຢ່າຫົວ ໄວໆໆ ຢ່າຫົວຂ້ອຍ. ຈັກ ເພິ່ນກໍບໍ່ເຫັນເນາະ ຫົວໂຄມຫົວດຽວ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ເຈັບເດ້. ໄປໆ ຂ້ອຍເຍືອງໃຫ້ເຈົ້າຢູ່. ບໍ່ ຂ້ອຍແນມທາງພຸ້ນເນາະ ຂ້ອຍກໍບໍ່ໄດ້ອັນນັ້ນແຫຼະ. ຂ້ອຍເຍືອງໃຫ້ຢູ່ ເຈົ້າຢ່າໄປກົວ. ໂອ້ ກະຕຸກ ກະຕຸກ. ນຶກວ່າແຫຼກໂຄມທຸກໜ້າ ນຶກວ່າແຫຼກໂຄມທຸກໜ້າເລີຍ ທຸກໜ້າ. ໄປ ແສງໂຄມຖືກຢູ່ນີ້. ເອົ້າ ຖືກຢູ່ບໍ່ບັດນີ້? ນີ້ ນີ້ ຫາແນວມາໃສ່ໄດ້ໄໝ? ເອົ້າ ນີ້ ມາຍ່າງພີ້ນະ. ແຈ້ງຢູ່ຊັ້ນເນາະ. ນີ້ນະ ຖ້າຢູ່ໃກ້ກໍແຈ້ງ. ນີ້ນະ ຕົກໃຈ. ນີ້ ເອົ້າ ໜຽວ. ໂອ້ ສອນກັນຫຼາຍລອບເຕີບເນາະ ພໍ່ແມ່ພີ່ນ້ອງ ໄດ້ຫຼາຍເຕີບແລ້ວ. ຫຼາຍລອບແລ້ວມັນບໍ່ຢາກຖືກແລ້ວບັດນີ້. ກະປູ ຢ່າກົວນ້ອງແຫຼະເດ້. ກະປູນ້ອຍໄຕ. ເຈັບເວີຍ. ບາດນະ ເຈັບ ເຫັນບໍ່? ນັ້ນນະ. ຕົວນີ້ເຍືອງຫຼໍ່ມານຳ. ເອົ້າ ມັນບໍ່ຄ່ອຍແຈ້ງປານໃດເດີ ພໍ່ແມ່ພີ່ນ້ອງ ຕ້ອງຂໍໂທດຂໍອະໄພເນາະ ເພາະວ່າອັນນີ້ກະມັນອັນນັ້ນເນາະ ພໍ່ແມ່ພີ່ນ້ອງ ມາກ່ອນ ມາກ້ານ ມາກ່ອນວ່າຊັ້ນ ມາກ້ານຕອນກາງຄືນແລ້ວ ພໍ່ແມ່ພີ່ນ້ອງເອີຍ. ມີຫົວໂຄມຫົວດຽວເນາະ ຫາກະຊື້ມາຫວ່າງຄ່ຳນີ້ ເພາະວ່າມັນບໍ່ມີໂຄມ ພໍ່ແມ່ພີ່ນ້ອງ. ໂຄມຊື້ມາແຕ່ກ່ອນກະມັນເພແລ້ວເນາະ ກະເລີຍຊື້ໃໝ່. ໂຄມນ້ອຍນີ້ນະ ປະມານ 45 ພັນເນາະ ຫົວໂຄມນີ້. ແມ່ນ. ບໍ່ໄດ້ສາກເລີຍ ມາກ້ານເລີຍຕິ. ສາກແປັບດຽວນະ ສາກໜ້ອຍດຽວແລ້ວກະມານີ້ນະ. ແຕ່ວ່າກະພໍໄດ້ກິນຢູ່ເນາະ. ວ່າບໍ່ໄດ້ສາກເລີຍຊິດອກ. ມາຫາສອນເອົາ ມື້ນີ້ບໍ່ໄດ້ກ້ານ ພໍ່ແມ່ພີ່ນ້ອງເອີຍ. ກົບມານຳທາງກະມາກ້ານຢູ່ ແຕ່ວ່າກ້ານເລາະມານຳທາງກະພາກັນໄລ່ຄຸບບໍ່ໄດ້ ລົ້ມ ລົ້ມພຸດລົ້ມພາດນັ້ນກະໄດ້. ເອົ້າ ຜູ້ໃດມີໂຄມໃດເຍືອງເຂົ້າມາໃນກ້ອງເດີ ມັນເຫຼື້ອມ. ອ້ວນເພິ່ນຖືໂຄມເນາະ ເຍືອງມາໃນກ້ອງກີ້ນີ້ ມັນເຫຼື້ອມເລີຍ. ເອົ້າ ຂ້ອຍບໍ່ຮູ້ເນາະ ຂ້ອຍເຍືອງຫັ້ນແຫຼະເນາະ ເຈົ້າກະ ບໍ່ເປັນຫຍັງ ບໍ່ເປັນຫຍັງ. ໄດ້ຫຼາຍຢູ່ ດູນີ້. ຮະ ກະໄດ້ຫຼາຍເຕີບ. ດຽວວົນໄປວົນມາໝ່ອງເກົ່ານີ້ແຫຼະ ເພາະມັນກະຖືກຢູ່ເນາະ ຖືກຢູ່ດ້າມສອງສາມໂຕ. ກໍລວມໄປລວມໄປມັນກໍໄດ້ຫຼາຍເຕີບແຫຼະ. ມາກັນສາມຄົນເນາະ ລົດຈັກຄັນດຽວ ອັດກັນມານີ້ແຫຼະ. ອັນນີ້ກໍແຍ່ງປ້າບົນເນາະ ແວ່ໄປຢືມເລີຍ. ໂອ້ ເບິດແລ້ວບໍ່? ລຸຍຕໍ່ບໍ່ບັດນີ້? ລຸຍຕໍ່ ບໍ່ຍອມແພ້ນະ ຄັນບໍ່ໄດ້ ໄປ ໄປ ດຽວໂຄມອັນນັ້ນເດີ ໄປ ໄປຕໍ່ບາດນີ້ ມັນກະບໍ່ຄ່ອຍແຈ້ງປານໃດເດີ ພໍ່ແມ່ພີ່ນ້ອງເອີຍ. ກະຜູ້ໃດທີ່ບໍ່ເຫັນຮຸ່ງເນາະ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ເພາະວ່າມື້ນີ້ມາກ້ານເອົາກາງຄືນ ມາສອນກາງຄືນເລີຍ. ໂອ້ ພາກັນລຸຍຕໍ່ແລ້ວບາດນີ້. ໂຄມມີຫົວດຽວເນາະ ຖ້າວ່າມີສອງສາມຫົວນີ້ພໍເຫັນຢູ່ເນາະ ໜ້າຈະເຫັນຮຸ່ງຢູ່. ມັນບໍ່ຖືກບໍ່? ຖືກແລ້ວ ໄປ ລຸຍຕໍ່. ເຫັນບໍ່? ທາງລຸງທົງກໍລົງສອນແລ້ວເນາະ ລອບໜຶ່ງລະ ທາງລຸງທົງລົງສອນກໍໄດ້ ກໍເລີຍປ່ຽນທາງອ້ວນເພິ່ນກັບນ້ອງແຫຼ້ມາສອນເນາະ ພໍ່ແມ່ພີ່ນ້ອງ. ທາງລຸງທົງກໍຂໍເອີ້ນອ້ວນຊະເນາະ ເພາະວ່າທາງລຸງທົງກໍຊິນເອີ້ນອ້ວນເນາະ ແຕ່ວ່າເອີ້ນຊື່ອື່ນກໍບໍ່ຊິນແລ້ວເນາະ ພໍ່ແມ່ພີ່ນ້ອງ. ອັນນີ້ເອົາເປັນຊື່ຫຼິ້ນເພິ່ນເລີຍຊະ ຊື່ອ້ວນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍພາກັນມາຫາສອນ ໄດ້ໂຄມມາໃໝ່ແລ້ວ ມາລອງໂຄມໃໝ່ ລອງສອນອັນນີ້ເລີຍ. ໄປຫາກ້ານກໍຢ້ານບໍ່ໄດ້ເນາະ ມັນມີໂຄມດຽວ ກໍເລີຍມາສອນເອົາ. ພຸ້ນ ພາກັນແລ່ນລະບາດນີ້. ໂຕ ໄປ ລຸຍຕໍ່. ເອົາ ບໍ່ໄດ້ກໍເກັບໄປສອງສາມໂຕກໍວ່າກັນໄປ ລວມໆກັນໄປກໍໄດ້ລະ. ເອົາຄຸມາໃຫ້ຕີນເດ້. ໂອເຄເນາະ ຂຶ້ນມາອີກແລ້ວລອບນີ້. ໃສ່ເລີຍ ມາເຍືອງເບິ່ງທາງນີ້ເດ້ ທາງນີ້ກໍມີຢູ່ເດ້ນີ້. ຫາເກັບຫອຍນ້ອຍເມືອປ່ອຍພ້ອມເນາະ ຢູ່ໃນອ່າງ. ນີ້ຫອຍນ້ອຍກໍມີຢູ່ເດ້ນີ້ນະ. ເຫັນບໍ່? ນີ້ບໍ່? ຫອຍມັນຍັງນ້ອຍເນາະ ເກັບເມືອອັນນັ້ນເລີຍ. ນີ້ ຫອຍນ້ອຍໆໜຶ່ງເນາະ ເກັບເມືອປ່ອຍຢູ່ອ່າງເນາະ ພໍ່ແມ່ພີ່ນ້ອງ. ປະສົມກັນນັ້ນແຫຼະ ທັງລູກປາເຂັງພ້ອມ ທັງລຸງທົງເກັບເມືອ. ບໍ່ຮູ້ວ່າໃຫຍ່ບໍ່ໃຫຍ່ເນາະ ກະລອງປ່ອຍເບິ່ງກ່ອນ ເພາະວ່າທາງລຸງທົງກໍໃສ່ອັນ ໂຕນີ້ ຂີ້ດິນອີ່ຫຍັງນຳ ໃຫຍ່. ກໍບໍ່ໄດ້ເກັບນຳເດີ ກໍຖ່າຍຄລິບ ເກັບຍາກເນາະ. ຈັບຄລິບກ່ອນ. ໂອ້ ບໍ່ເຫັນລູກປາເຂັງບໍ່ ເບິດແລ້ວບໍ່? ໜ້າຈະເບິດແລ້ວມັ້ງ ສອນຫຼາຍລອບແລ້ວເນາະ. ແມ່ນ. ກະປູນີ້ກະມີແຕ່ປູຂຶ້ນມາຢູ່ ມັນໄຕ່ຂຶ້ນມາແລ້ວບໍ່ໄດ້ຫັກແຂ້ງຫັກຂາມັນເລີຍ. ສຽງລົດເນາະ ເພາະວ່າຢູ່ໃກ້ທາງ ໃກ້ທາງດຳເລີຍ ຕັ້ງແຕ່ບ້ານທາດຈົນມາຮອດພີ້ແລ້ວນີ້ນະ ແຖວເຕົາຖ່ານພີ້ເນາະ. ມາໝ່ອງທີ່ມາສອນກັບນ້ອງລາຕີຕອນນັ້ນເນາະ ມື້ໃດເກາະ ວານຊືນນີ້ ເນາະ ວານຊືນນີ້ເນາະ ໄດ້ຫຼາຍເນາະມື້ນະ ໄດ້ເຄິ່ງຄຸເລີຍມື້ນັ້ນນະ. ບໍ່ຮອດຕິເຄິ່ງ ກໍຫຼາຍເຕີບຫັ້ນແຫຼະ ທົ່ວຄົນຄຸ. ອັນນີ້ມັນຢາກເບິດແລ້ວ ໃຫຍ່ນຳໄມ່ທັນ. ຝົນຕົກມາເທື່ອໜຶ່ງເນາະ ກໍວ່າພາກັນຊິມາຫາກ້ານນີ້ແຫຼະ ແຕ່ວ່າມັນກ້ານເລາະມາແລ້ວ ກໍກົບຂຽດກໍບໍ່ຄ່ອຍມີຫຼາຍເນາະ ມີແຕ່ນຳທາງທີ່ເມືອເຮືອນນ້ອງແຫຼເພິ່ນ ນຳທາງເມືອເຮືອນນ້ອງທົງກັນ ໜ້າຈະມີຢູ່ປະຈັກ. ໝົດແລ້ວ. ເອົາ ສອນຕໍ່ອີກບາດນີ້ ຖ້າເມື່ອຍແລ້ວປ່ຽນກັນເດີ. ຊິປ່ຽນບໍ່? ຜູ້ໃດຊິປ່ຽນ? ແບບບໍ່ຊິປ່ຽນ. ເຈົ້າບໍ່ປ່ຽນບໍ່? ເຈົ້າສອນດົນແລ້ວເດ້. ເພິ່ນຈະປ່ຽນກ່ອນໂລດ. ປ່ຽນໃຫ້ອ້າຍສອນ. ຖ້າ ເມື່ອຍແລ້ວເຈັບພ້ອມ. ຮະ? ເຈັບພ້ອມ ລົ້ມມື້ກີ້ນີ້ ລົ້ມກີ້ນີ້ນີ້. ຮະ? ດຽວໃຫ້ນ້ອງແຫຼເພິ່ນຈັບກ້ອງເນາະ ພໍ່ແມ່ພີ່ນ້ອງ. ດຽວທາງນ້ອງທົງຊິສອນຕໍ່ບັດນີ້. ມາພີ່ນ້ອງ ປ່ຽນກັນ ທາງນ້ອງແຫຼ້ລົ້ມເນາະ. ໂອ້ ບໍ່ເຫັນທາງຫຼັງເພິ່ນມີອັນນັ້ນ ໂທລະທັດ ພັດໂຄມເພິ່ນລົ້ມຊ້ຳ. ສອນຫຼາຍບ່ອນ ມັນຈັ່ງໄດ້ຕື່ມກັນພີ່ນ້ອງ. ຍັງຊິໄປສອນບ່ອນໜອງຢູ່ພຸ້ນຢູ່ເນາະ ມີຫຼາຍໜອງຢູ່. ແຕ່ວ່າໄດ້ຫຼາຍ ບໍ່ໄດ້ເຫັນເດ້ນີ້ ບໍ່ໄດ້ຖື. ມີຢູ່ບໍ່ກະປູ? ນີ້ມັນຢູ່ໃນຫຍ້າ ເຫັນບໍ່ນີ້? ເອົາຄູໃສ່ລະຄູນະ. ເອົ້າ ຂ້ອຍກໍລືມຖືມາເລີຍ. ນະ ມັນຢູ່ໃນຫຍ້ານັ້ນ ນີ້ ນີ້ ພີ້ເດີ ທາງພີ້ກໍເກັບແດ່ເດີ. ເກັບທາງນີ້ກ່ອນ. ໄດ້ສອນບັກໜຶ່ງກໍໄດ້ຢູ່ພີ່ນ້ອງ ກະຕື່ມກັນ. ເຫັນບໍ່? ຖ້າມີເກັບຫອຍໄປປ່ອຍ. ເຫັນບໍ່ເຈົ້ານະ? ເຫັນຢູ່ ເຫັນຢູ່. ຫຼາຍແຕ່ຂຽດຊາຍເນາະ. ບໍ່ມີເບິດລະ. ຕົກໃຫຍ່ເນາະ. ສອນຫຼາຍຮອບກໍຍັງໂຕໃຫຍ່ເນາະ. ເດ້ນີ້. ມັນກວ່າ 10 ຮອບແລ້ວນີ້ ສອນຢູ່ນີ້. ໂອ້ ຫອຍໂຕໃຫຍ່ກໍມີ ເກັບໃສ່ນີ້ເລີຍ. ຫອຍຈູບ ຫອຍໂກ້ງ ຫອຍຫຍັງບໍ່ມີເລີຍ. ເບິດລະ. ເອົາຫອຍຈູບປ່ອຍກ່ອນບັດ ແຍງເບິ່ງພ້ອມ. ໂອ້ ຕາຍໄປຫຼາຍໂຕເຕີບນີ້ ຄິດວ່າມັນຊິບໍ່ຕາຍ. ເບິດລະບໍ່? ເບິດລະ. ລຸກມາ. ພີ່ນ້ອງ. ເອົ້າ ເອົ້າ ຫຼຸດຊ້ຳ ມັນຂາດ. ນຳມາຕໍ່ໃຫ້ດູນີ້. ຮອບສຸດທ້າຍບັດນີ້ພີ່ນ້ອງ ເພາະວ່າຊ້ອນຫຼາຍຮອບແລ້ວເນາະ. ໂອ້ຍ ຢຽບນ້ຳອີກແລ້ວ. ເອົາຖັງມາ. ຖັງ ເອົາ ລືມເອົາຖັງມາ. ເອົາຕົວລົງຫົວກ່ອນ. ບາດສຸດທ້າຍແທ້ບໍ່ນີ້? ແມ່ນແທ້ນະ ມັນເບິດລະ ຄັນມັນມີກໍຊ້ອນອີກ. ມື້ໜ້າຈັ່ງມາໃໝ່ ຫຼາຍຮອບ. ຍ້າຍໝ່ອງ ຍ້າຍໝ່ອງບໍ່? ຍ້າຍໝ່ອງ. ດຽວໄປນອນເຂົາເກັບເທົ່ານັ້ນກ່ອນ ມີບໍ່? ບໍ່ມີ. ຍ້າຍເອົາລູກປາຄໍ່ເລີຍມື້ ໂອ້ ເສຍໄປແລ້ວ. ເຂົາເຈົ້າເອົາຫຍັງນະ? ເອົາແມງຂະໜູນນະ. ເອີ ຈັກວ່າແມ່ນເນາະ. ເຂົາເອົາແມງຂະໜູນ. ຢູ່ບ້ານເຂົາກໍຊັ້ນແຫຼະ ເອົາພັດອັງຕົງທາງຕົ້ນມະຂາມ ມັນກໍສັ້ນລົງເດ້ ໃສ່ທາງ. ໝົດແລ້ວ ມັນໝົດແລ້ວ ເບິ່ງໄດ້ຫຼາຍບໍ່ ໄດ້ເລີຍ. ພຸ້ນ ໄອ້ທົ່ງກໍແຍ່ງປາເພິ່ນຢູ່. ແຍ່ງປາຕາຍເບິດແລ້ວທັງຄືນ. ໄປ ຂໍປິດເຫຍ ໄປ ໄປບ່ອນອື່ນບັດນີ້ ມັນເບິດແລ້ວ. ອ່ະ ໂອເຄເນາະ ຊິຍ້າຍໝ່ອງບາດນີ້ເນາະ ໄປໝ່ອງໃໝ່ກ່ອນບາດນີ້ ໄປໝ່ອງທີ່ມີລູກປາຄໍ່ນ້ອຍ. ຍ້າຍໄປໝ່ອງມີລູກປາຄໍ່ນ້ອຍເນາະບາດນີ້ ຍ້າຍໝ່ອງອັນລູກປາຄໍ່ນ້ອຍ ແລ້ວກໍເມືອເລີຍບາດນີ້ຮະ. ໄປ ດຽວໄປພໍ້ໃນໜອງນັ້ນເນາະ ພໍ່ແມ່ພີ່ນ້ອງ ໄປພໍ້ຢູ່ໃນໜອງທີ່ມີລູກປາຄໍ່ຫັ້ນແຫຼະ. ໄປ ໄປກັນເລີຍເນາະ ພໍ່ແມ່ພີ່ນ້ອງ. ອ່ະ ໂອເຄເນາະ ມາຮອດໜອງທີ່ມີລູກປາຄໍ່ເນາະ ພໍ່ແມ່ພີ່ນ້ອງເນາະ ໜອງໃກ້ໆ ອັນຮ້ານເນາະ ພໍ່ແມ່ພີ່ນ້ອງເນາະ ທາງເຂົ້າໄປຮ້ານນີ້. ໂອ້ ຕອນນີ້ກໍມາແລ້ວ ດຽວທາງນ້ອງທົ່ງຊິເປັນຜູ້ລົງໄປສອນກ່ອນເນາະ ໃຫ້ນ້ອງແຫຼມເປັນຜູ້ຈັບກ້ອງກ່ອນ. ບໍ່ຮູ້ວ່າມີຫຼືບໍ່ມີ ກະລອງສອນເບິ່ງກ່ອນເນາະ. ໄປ ໄປກັນເລີຍ. ຂຶ້ນເທິງພຸ້ນເລີຍນະ. ນີ້ກະລູກປາຄໍ່ນີ້ແຫຼະນີ້. ອ້າວ ປາຄໍ່ ປາຄໍ່ນີ້ ປາເຂັງ ປາເຂັງພີ່ນ້ອງ ປາເຂັງ. ເອີ ປາຄໍ່ ປາເຂັງໃຫຍ່. ຂ້ອຍໃສ່ບໍ່ປີ້ນດີປະ. ມັນ ມັນ ມັນ. ນີ້ລູກປາເຂັງ ເພາະວ່າຊ່ອນທາງປາມັນກໍເລີຍໄດ້ນີ້. ໄປເອົາອັນນັ້ນມາໃຫ້ໜ່ອຍກ່ອນ. ທອດນີ້ແຊບເດ້ພີ່ນ້ອງ ຜູ້ ປາເຂັງ ນົນເດ້ນີ້ ທົ່ງນັ້ນເລີຍນີ້. ເພິ່ນລຶ້ງເອີ້ນນົນແຫຼະນະ ເອີ້ນນົນກໍໄດ້ ຊິເປັນຫຍັງ. ລຶ້ງເລີຍຕິ ຊ່ອນເອົາປາເນາະ ໃສ່ ຄັນບໍ່ໄດ້ລູກຮວກກັນເນາະ. ແມ່ນ. ລູກປາຫຼາຍ ບໍ່ຢາກມີລູກຮວກ ມີນົນລູກປາ. ເກັບເອົາລູກປານີ້ແຫຼະບາດນີ້. ເອົາແດ່ເດີຫອຍນະ. ດີໃຈຈັງເລີຍໄດ້ປາ ຊ່ອນທາງປາອີກມັນຈຶ່ງໄດ້. ປາຄໍ່ກໍເລີ່ມໃຫຍ່ແລ້ວ ໂຕໃດມັນນ້ອຍກໍລົງຄືເກົ່າ ປ່ອຍລົງຄືເກົ່າ. ເອົາມາຫອຍ ໃສ່ນີ້ ນີ້ບັກຫອຍນ້ອຍກໍມີ. ໜຽວກໍມີເດ້ນີ້ ໜຽວນີ້. ໃສ່ ເຮົາບໍ່ເຫັນ. ເຫັນແລ້ວບໍ່ນີ້? ບໍ່ຈັກ. ເກັບມາລູກປາຄໍ່ນ້ອຍເນາະບາດນີ້. ໄດ້ພໍກິນຢູ່. ມີນ້ຳອອກອີກບໍ່? ພໍແລ້ວນ້ຳນະ. ໄປຕໍ່ກ່ອນ ມັນມີຫຼາຍເທື່ອຢູ່ດອກ. ໄປ. ໄດ້ປາເຂັງໜຶ່ງໂຕ ຄິດວ່າປາຄໍ່ເນາະ. ແມ່ນ. ເບິ່ງດີໆ ເພາະວ່າປາເຂັງ. ໄດ້ຢູ່ເນາະ ໄດ້ບໍ່ຊຶ້ງ? ໂອເຄ. ໄປ. ແປັບໜຶ່ງເກັບກ່ອນ ມັນຫຼາຍຮອບກໍຈິງ ແຕ່ວ່າຢ້ານມັນບໍ່ໄດ້ຫຼາຍ. ລອງນ້ຳເດີ. ເອົາ ພີ່ນ້ອງ ສອນ ຈັກມັນມືດແດ່ເດີພີ່ນ້ອງເອີຍ. ບໍ່ໄດ້ ຮອບນີ້ບໍ່ໄດ້ຫຍັງເລີຍ ເລື່ອງພວກຢູ່. ອ້າວ ແຊັດລູກອັນປາເຄັງຂ້ອຍບັດນີ້. ອ້າວ ເດ້ ກໍພໍມີຢູ່ລູກປາເຄັງທາງນີ້. ເອົ້າ ເອົ້າ ເຮັດລູກປາເຄັງເລັກໆນ້ອຍໆ ເມືອພັດຕາຍເບິດ. ນ້ອງໄດ້ເກັບບວກ ປາດຸກມີບັກໃຫຍ່. ໂອ້ ລູກປາຄໍຕົວນັ້ນໃຫຍ່ເນາະ. ນີ້ເອົາຍັງເນາະ ໄດ້ສ່ຳນີ້. ໂຕລອດກໍລົງອ່າງ ໂຕບໍ່ລອດກໍຕາຍ ຕາຍຄານີ້ ຕາຍເພາະນີ້ ລ້ານຫຍັງຄືຄົນອື່ນ 2 ບາດກໍພໍ. ໃຫ້ນ້ອງແຫຼເພິ່ນລົງກ່ອນ. ແມ່ນ ເພິ່ນຈະລົງເດີ ກັບແຫຼ. ໄດ້ ໄດ້. ໄປເມືອເດີ. ມັນອອກມາຫາກິນໃນປ່າ. ມັນກໍບໍ່ຢາກເຫັນປານໃດ ມັນມືດ. ແລ້ວບໍ່ເຂົ້າໃຫຍ່ ເຂົ້າໃຫຍ່ບໍ່? ໃບໄມ້. ອ່ະ ໂອເຄເນາະ ຕອນນີ້ກະຊິພາກັນເມືອລະ ຊິຈົບແລ້ວເນາະ ພໍ່ແມ່ພີ່ນ້ອງ ຊິຈົບຄລິບແລ້ວ ທາງນ້ອງທົງກໍໄດ້ ເພາະວ່າຢູ່ໜອງນີ້ມີແຕ່ລູກປາຄໍກັບລູກປາເຄັງ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ຮອດອັນນີ້ຊ້ຳເນາະ. ເບິ່ງເດີ ລູກຮວກ ຊິຈົກໃຫ້ເບິ່ງເດີ. ໂອ້ ນີ້ເດີພີ່ນ້ອງ. ອ່ະ ໂອເຄ ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງບໍ່ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ກໍຂໍຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ທຸກຄົນເນາະ ທີ່ເບິ່ງຄລິບຂອງນ້ອງທົງ. ທາງນ້ອງທົງກໍຊິຂໍລາໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ຂໍກ່າວຄຳວ່າ ສະບາຍດີ ສະບາຍດີ. ອ່ະ ສະບາຍດີເດີທາງນີ້. ສະບາຍດີ.